ສະບາຍດີ ພົບກັນອີກແລ້ວ. ຄລິບນີ້ຈະພາໄປທ່ຽວຖ້ຳນາງແອ່ນເນາະ ຢູ່ແຂວງຄຳມ່ວນເດີ. ບໍ່ໄດ້ຖ່າຍທາງເຂົ້າໃຫ້ເບິ່ງ ງາມໆ ທຳມະຊາດ. ມາຮອດຖ້ຳກໍຈະມາກຽມເຂົ້າຖ້ຳນີ້. ເມື່ອຮອດຖ້ຳນີ້ແລ້ວກໍຊິກຽມເຂົ້າໄປແລ້ວ. ເກັບແຕ່ຜູ້ໃຫຍ່ຜູ້ໜຶ່ງ 30,000 ກີບ, ຜູ້ນ້ອຍເພິ່ນບໍ່ເກັບເນາະ. ເກັບຢູ່ປາກທາງເຂົ້າມາພຸ້ນເລີຍເດີ. ແຕ່ຢູ່ນີ້ເພິ່ນຈະເປັນບ່ອນກວດປີ້. ມາຮອດໃນຖ້ຳ ບ່ອນປາກຖ້ຳນີ້ເຢັນໆ ເພາະມັນມີອາຍນ້ຳຢູ່ໃນຖ້ຳຖັງອອກມາເນາະ. ປານເປີດແອ ຄວາມເຢັນ. ມາຮອດຈຸດໄຮໄລຂອງເຮົາບ່ອນໜ້າຖ້ຳນີ້ ກໍຕ້ອງໄດ້ເກັບຮູບເກັບພາບ ພາເດັກນ້ອຍຖ່າຍຮູບຖ່າຍຮອຍ. ມາຍາມນີ້ມັນມີນ້ຳຫຼາຍໆ ນ້ຳອອກມາຈາກໃນຖ້ຳພຸ້ນແຫຼະ. ຄວາມງາມ ຄວາມງົດງາມ. ຜູ້ໃດຍັງບໍ່ທັນໄດ້ມາຍາມນີ້ຕ້ອງມາເດີ. ງາມໆ. ຂ້ອຍມາຄຳມ່ວນບໍ່ໄດ້ ຕ້ອງມາຫຼິ້ນຖ້ຳນີ້ຕະຫຼອດ ເພາະວ່າມັນບໍ່ໄດ້ໄກເນາະ ມັນອອກມາຈາກຕົວເມືອງໜ້ອຍດຽວກໍຮອດ. ສ່ຳໆກັບເຮົາຫຼິ້ນຢູ່ແຖວບ້ານເຮົາກໍປະມານຕາດແຊ່ຕາດຫຍັງນີ້ເນາະ ບໍ່ໄດ້ໄກ. ມີບ່ອນແຫຼ່ງທ່ອງທ່ຽວ ເຂົາເຈົ້າຈະລຽນໆກັນມາຕາມຫົນທາງ ເປັນຈຸດເປັນຈຸດມາເລີຍ. ຖ້າຜູ້ໃດຢາກມາຫຼິ້ນຍາມນີ້ກໍຕ້ອງມາເບິ່ງເນາະ ເພາະວ່າມັນມີນ້ຳຫຼາຍຍາມນີ້ນະ. ເກັບພາບແຕ່ລະຈຸດແຕ່ລະຈຸດ ເບິ່ງແມ່ນ້ຳມັນອອກມາຈາກຖ້ຳ ເພິ່ນຈະເຮັດເປັນຄອງນ້ຳ ແລ້ວກໍປ່ອຍເຮັດນ້ຳຕົກຕາດອອກມາ. ແຕ່ກີ້ບໍ່ໄດ້ມີເດ້ເນາະ ດຽວນີ້ມາເບິ່ງແລ້ວປ່ຽນໄປແຕ່ລະປີ ແຕ່ລະປີເພິ່ນເຮັດແນວໃໝ່ຕະຫຼອດ. ບ່ອນນີ້ນະ ຄວາມເຢັນ ຂ້ອຍມາຢືນບໍ່ໄດ້ ປານພັດລົມອາຍນ້ຳແບບຖັງອອກມານະ ຊົວໆໆ ໃສ່ທາງໜ້າເຮົາຈົນປຽກໝົດແຫຼະ. ຂ້ອຍມັກບ່ອນຢືນຢູ່ບ່ອນນີ້ນະ ມັນເຢັນດີ. ມາບ່ອນນີ້ກໍຕ້ອງໄດ້ເກັບຮູບເກັບຮອຍ ຖ່າຍຮູບ. ປານວ່າເດັກໆນີ້ມາບໍ່ໄດ້ນີ້ ຕ້ອງໄດ້ເບິ່ງດີໆເນາະ ເພາະວ່າມີນ້ຳມີຫຍັງ ເປັນຢ້ານຕົກ ເດັກນ້ອຍຕົກອັນຕະລາຍ. ຖ່າຍຮູບແລ້ວ ເຢ້ ວ່າຊັ້ນ ດີໃຈເດັກໆ ພາກັນມາຫຼິ້ນເດີຍາມນີ້. ຜູ້ໃດບໍ່ໄດ້ມາຕ້ອງມາ ເຢັນໆ ອາກາດນະ. ເບິ່ງແມ່ນ້ຳ ແຕ່ກີ້ເຮົາຍ່າງລົງຫັ້ນໄດ້ສະບາຍ ແຕ່ວ່ານ້ຳມັນແຫ້ງແລ້ວບໍ່ກ້າຍ່າງລົງ. ມັນກໍບໍ່ໄດ້ເລິກ ແຕ່ວ່າມັນແຫ້ງເນາະ. ນີ້ພາເດັກໆເຂົ້າໄປແລ້ວ ມັນຈະເປັນຈຸດເປັນຈຸດໄປເນາະ ເພິ່ນກໍເຮັດປ້າຍບອກໄປ ເອົາໄຟໃສ່ແຈ້ງງາມ. ນ້ຳນີ້ຈະຍ້ອຍລົງແຕ່ເທິງຖ້ຳພຸ້ນລົງມາເປັນຄືຝົນເລີຍໄດ໋ ເພາະວ່າມັນຢູ່ເທິງ ໜ້າຈະເປັນແບບບ່ອນມີນ້ຳຝົນຕົກມາຫຼາຍ ແລ້ວມັນຈະເກັບນ້ຳ ແລ້ວກໍເຮັດໃຫ້ເປັນຊຶມລົງມາເນາະ. ກໍມານົບນາງແອ່ນຫັ້ນ ເຈົ້າແມ່ນາງແອ່ນ ແລ້ວກໍພາກັນເຂົ້າໄປເບິ່ງ ເພິ່ນເຮັດເປັນອຸໂມງ ເປັນໄຟເຂົ້າໄປງາມເດ້. ບ່ອນທຳອິດນີ້ຢາກມື່ນເນາະ ມັນຢາກເປັນຂີ້ຕົມໜ້ອຍໜຶ່ງ ແຕ່ວ່າຢູ່ໃນມັນຈະບໍ່ໄດ້ມື່ນ ເພາະມັນເປັນຄ້າຍໆຫີນປູນນະ ແບບຍ້ອຍລົງມາແລ້ວມັນຈະເປັນຫີນປູນລະ ຢຽບມັນກໍບໍ່ມື່ນປານໃດ. ແຕ່ທາງເຂົ້ານີ້ມັນຢາກມື່ນໜ້ອຍໜຶ່ງ. ໄປແລ້ວກໍຖ່າຍໄປແຕ່ລະບ່ອນ. ບ່ອນນີ້ນີ້ນະ ຈະເປັນນ້ຳ ນ້ຳນີ້ເຢັນໆເດີ ເດັກໆດີໃຈຢາກອາບນ້ຳວ່າຊັ້ນ. ບໍ່ອາບກໍສ່ຳກັບອາບເນາະ ເຂົ້າມານີ້ແລ້ວພາກັນປຽກຊຸ່ມໝົດ ເພາະມັນເປັນຝົນເປັນອາຍນ້ຳຕົກລົງມາ. ແມ່ນບ່ອນນີ້ງາມເດ້ ບ່ອນນີ້ດົນໄປໜ້າຈະເປັນຕົກຕາດຢູ່ໃນນີ້ອີກ ເພາະວ່າມັນເລີ່ມເປັນຊັ້ນເປັນຊັ້ນລົງມາລະ. ຈຸດໄຮໄລເນາະ ເດັກໆກໍຖ່າຍຮູບ. ເຮົາຈະໄປເປັນຈຸດເປັນຈຸດ ເພິ່ນຈະເຮັດປ້າຍບອກໄປແຕ່ລະບ່ອນແຕ່ລະບ່ອນ. ບາງເທື່ອກໍບໍ່ໄດ້ໄປໝົດຊ້ຳເນາະ ເພາະວ່າມັນມື່ນແລ້ວເຮົາກໍບໍ່ໃຫ້ເດັກນ້ອຍໄປ ອັນຕະລາຍ. ຄວາມງາມ ສຽງນ້ຳນີ້ບໍ່ໃຫ້ວ່າເລີຍ ດັງແບບຂັບໃນຖ້ຳນີ້ເລີຍ ເພາະວ່າມັນຕົກນ້ຳຕົກແຮງເດ້ ແລ້ວມັນກໍສຽງສະທ້ອນ ເຢັນໆເດ້. ຄວາມງາມໃນຖ້ຳເບິ່ງແມ ເປັນນ້ຳເປັນຍ້ອຍລົງມາປອກໆນີ້ ຍ່າງໄປກໍຄືຢູ່ໃນດາວອັງຄານ ຢູ່ໃນເດືອນນີ້ແຫຼະ ເບິ່ງແມ ເປັນຂຸມເປັນຂຸມໄປ ນ້ຳກໍຄ້າງເປັນບ່ອນເປັນບ່ອນໄປ. ນ້ຳນີ້ເຢັນໆ ປານວ່າແຊ່ນ້ຳກ້ອນພວກເຈົ້າ ແຕ່ມັນບໍ່ໄດ້ມື່ນນະ ຢູ່ໃນມັນເປັນຄືຫີນປູນເດ້ ເປັນນ້ຳຍ້ອຍລົງມາແລ້ວມັນຈະເປັນຫີນປູນກ້າມ ເປັນຄາດເປັນຄາດໄປ. ແອດໂຕເກີບປຽກເນາະ ເພິ່ນບໍ່ຢາກໃຫ້ເກີບປຽກ ເພິ່ນກໍເລີຍປົດເກີບຍ່າງ ຈັບເກີບຍ່າງ. ນີ້ຄວາມງາມຂອງມັນ ນ້ຳຍ້ອຍລົງມາແລ້ວເຮັດໃຫ້ມີຫີນປູນ ກໍ່ຂຶ້ນເປັນຄືທາດເລີຍກໍພວກເຈົ້າ ງາມໆ. ຢູ່ໃນນີ້ກວ້າງໆເດີ ເປັນຫ້ອງໂຖງໃຫຍ່ເລີຍ. ເຮົາເຂົ້າໄປແລ້ວມັນຈະມີອັນນ່າ ທາງຂຶ້ນເປັນແບບອຸໂມງຖ້ຳ ໄປເຫັນອັນທຳມະຊາດເບື້ອງນັ້ນເນາະ ແຕ່ວ່າມັນມື່ນ ແລ້ວກໍເລີຍວ່າບໍ່ຢາກພາເດັກນ້ອຍຂຶ້ນໄປ. ມາຊຸດໜ້າກັນເດີ ຊິຂຶ້ນໄປຖ່າຍໃຫ້ເບິ່ງ. ຊຸດນີ້ມາຮອດນີ້ ກໍອັນນ່າ ຖ່າຍຮອດແຕ່ນີ້ ແລ້ວກໍຊິໄດ້ກັບຄືນເນາະ. ນີ້ມັນເປັນນ້ຳ ອັນນີ້ບໍ່ໄດ້ແມ່ນຝົນນະ ແຕ່ວ່ານ້ຳຢູ່ເທິງຕາດຫັ້ນຍ້ອຍລົງມາ ແລ້ວຄືຝົນເລີຍພວກເຈົ້າ. ມື້ນີ້ກໍໄດ້ກັບລົງມາເບື້ອງນີ້ເນາະ ເບື້ອງທາງອອກນີ້ ມັນຈະມີເປັນສອງເບື້ອງ ໄປເບື້ອງຊ້າຍເບື້ອງຂວາ ແລ້ວກໍມີອັນນ່າ ເທິງກາງຫັ້ນແມ່ນບ່ອນລົງເນາະ ບ່ອນກັບຄືນ. ໄປແຕ່ລະຈຸດ ແຕ່ລະຈຸດເພິ່ນຈະເອົາໄຟໃສ່ງາມເດ້. ບ່ອນນີ້ຈະແມ່ນບ່ອນໄປຂີ່ເຮືອເນາະ ທາງໄປຂີ່ເຮືອ. ນ້ຳຂຶ້ນ ນ້ຳຈົນເຕັມໃນຫັ້ນເລີຍ. ມາແຕ່ລະເທື່ອກໍບໍ່ເຄີຍຂີ່ດອກ ຢ້ານລອຍນ້ຳບໍ່ເປັນ. ໃນບ່ອນນີ້ນະ ນ້ຳເຕັມແລ້ວ ເຮົາກໍຂີ່ເຮືອເລາະເຂົ້າໄປໃນນີ້ເນາະ. ຂ້ອຍບໍ່ເຄີຍຂີ່ຈັກເທື່ອ ຜູ້ໃດເຄີຍຂີ່ກໍຖ່າຍມາໃຫ້ເບິ່ງແດ່ເດີ ເພາະວ່າບໍ່ກ້າຂີ່ ຢ້ານ. ນີ້ ເຮົາຈຸດໄຮໄລບ່ອນນີ້ກໍງາມເດ້ ເພິ່ນເອົາໄຟໃສ່ ກໍລ້ຽວອອກໄປຊອດເຫັນອັນນ່າ ທາງນອກ ບ່ອນອັນເຮົາເຂົ້າມາພຸ້ນແຫຼະ. ເພິ່ນເຮັດເປັນຂັ້ນໄດໃຫ້ເປັນຂຶ້ນລົງໄດ້ສະບາຍເນາະ. ມັນສາມາດລ້ຽວຊອດຫາກັນໄດ້ ມັນເປັນປ່ອງເປັນຮູໄປເລີຍເດ້ພວກເຈົ້າ ງາມໆ. ບັດນີ້ກໍຊິລົງໄປຫາອັນນ່າ ຂົວສີສົ້ມນີ້ ຈຸດໄຮໄລອີກບ່ອນໜຶ່ງເນາະ. ເພິ່ນເຫັນບໍ່ ເພິ່ນກໍ່ເຮັດອ່າງເກັບນ້ຳຢູ່ຂ້າງນີ້ ແລ້ວກະເຮັດໃຫ້ນ້ຳເຂົ້າອອກມາຈາກຖ້ຳ ມັນເປັນນ້ຳຕົກຕາດອອກໄປນອກພຸ້ນເລີຍ. ຄວາມຄິດໄອເດຍເພິ່ນດີເດ້ເນາະ ສາມາດເອົາໄປເປັນນ້ຳໃຊ້ຢູ່ນອກພຸ້ນໄດ້. ຂ້ອຍເຄີຍມາຍາມແລ້ງຍາມໜາວແລ້ວ ນ້ຳຈະບໍ່ມີ ນ້ຳໜ້ອຍ ນ້ຳກໍພໍແຕ່ຢູ່ພື້ນ. ມາບ່ອນນີ້ນີ້ສຽງດັງໆ ຈົນນັ້ນສະເທືອນຖ້ຳ. ຊິລົງ ພາກັນລົງໄປຖ່າຍຮູບຢູ່ຂົວສີສົ້ມນີ້. ນ້ຳຄວາມຫຼາຍມັນລົ້ນອອກມາຈາກອຸ້ງເພິ່ນອັນເຮັດກໍ່ຫັ້ນ ເປັນແບບນ້ຳຕົກຕາດອອກມາເລີຍ. ບ່ອນນີ້ເປັນບ່ອນໄຮໄລໜຶ່ງທີ່ເພິ່ນຖ່າຍຮູບ ແລ້ວກໍຂີ່ເຮືອ ຂີ່ເຮືອມາຈອດຫັ້ນເທິງຫັ້ນໄດ້. ຊິພາຂຶ້ນໄປເບິ່ງເດີ. ໃຫ້ເດັກໆຖ່າຍຮູບກ່ອນ ເກັບຮູບເກັບພາບແຕ່ລະບ່ອນ. ເບິ່ງແມ້ຄວາມງາມ. ທາງໃດກໍເປັນນ້ຳຕົກໝົດ ຄວາມນ້ຳຫຼາຍເນາະ. ໂອ້ໂຫ ບ່ອນນີ້ແຮງງາມແມ່ນບໍ່? ມັນເປັນໝາກຫີນເປັນຊັ້ນເປັນຊັ້ນ ແລ້ວກໍເຮັດໃຫ້ເປັນນ້ຳຕົກລົງມາ. ວ່າຊິອັນອາບນ້ຳ ໄປຮອດແລ້ວໜາວຊ້ຳ ເຢັນເກີນ. ແຕ່ລະເທື່ອມາແລ້ວກໍຕ້ອງໄດ້ລົງອັນນ່າ ໄປຖ່າຍຢູ່ລຸ່ມມັນ ແລ້ວກໍຍ່າງໄປທາງນັ້ນແຫຼະ ແຕ່ວ່າໄປບໍ່ໄດ້ ນ້ຳມັນແຮງ ຂີ້ຢ້ານ. ເບິ່ງແມ້ພວກເຈົ້າຄວາມງາມ ນ້ຳມັນໄຫຼອອກມາ ນ້ຳມັນມາຫຼາຍຈົນອັນນ່າ ເຮືອຈົນມາຈຸເອົາ ເພິ່ນໄດ້ເອົາເຮືອຂຶ້ນມາໄວ້ເທິງນີ້ເລີຍເນາະ. ຖ່າຍຮູບຢູ່ບ່ອນນີ້ກໍງາມເດີ ຈະມີໄຟແສງສີ ແລ້ວກໍມີເຮືອໃຫ້ເຮົາຖ່າຍຮູບ. ນ້ຳມັນລົ້ນອອກມານີ້ ນີ້ ເປັນຄອງ ເພິ່ນເຮັດເປັນຄອງໄປແລ້ວ ເຮັດນ້ຳຕົກຕາດອອກໄປນອກເນາະ. ວັນນີ້ມັນລົ້ນ ແລ້ວມັນກໍຕົກໃນນີ້ ເຮັດໃຫ້ເປັນນ້ຳຕົກຕາດອີກ. ງາມແທ້ງາມວ່າ. ອາກາດກໍດີດີເດີພວກເຈົ້າ ມາແລ້ວຕ້ອງໄດ້ມາທ່ຽວມາຊົມເດ້ ຖ້ຳນາງແອ່ນນີ້. ມີອາຫານການກິນ ມີຫຍັງເພິ່ນກໍມີໝົດ ມີອັນນ່າ ເປັນຣີສອດ ເປັນຮ້ານອາຫານໃຫ້ ສາມາດມານອນພັກຜ່ອນຫຍັງກໍໄດ້. ມີຮ້ານຄາຟອກຄາເຟ ແຕ່ບໍ່ໄດ້ຖ່າຍເນາະ ອັນນ່າ ກ້ອງກໍອັນດຽວ ແລ້ວກໍຖ່າຍຮູບເດ້ ຖ່າຍວິດີໂອເດ້ ມັນກໍເລີຍວ່າບໍ່ໄດ້ຖ່າຍຢ່າງເຕັມທີ່. ບ່ອນນີ້ແມ່ນບ່ອນນ້ຳຕົກທາງອອກ ບັກງາມໆ. ຂ້ອຍວ່າຊິຍ່າງອອກຈາກນີ້ໄປແລ້ວມັນໄປບໍ່ໄດ້ເນາະ ມັນນ້ຳແຮງກາຍ. ນີ້ກໍຊິກັບຄືນໄປທາງເກົ່າ. ທຳມະດາເຮົາຍ່າງຂ້າມຂັ້ນໄດນີ້ໄປກໍອອກໄປໄດ້ເລີຍເນາະ ຄັນຖ້ານ້ຳບໍ່ແຮງນະ. ແຕ່ນີ້ນ້ຳມັນແຮງ. ກັບອອກມານອກພີ້ ແລ້ວກໍຊິໄດ້ລົງມາຖ່າຍອີກບາດໜຶ່ງຢູ່ທາງນອກພີ້. ບ່ອນນີ້ນີ້ຖືວ່າເປັນພັດລົມອາຍນ້ຳເລີຍ ມາຖ່າຍຮູບແລ້ວກໍປຽກໄປພ້ອມເລີຍ. ຈັດແຈງຖ່າຍຮູບໃຫ້ເດັກໆ. ມາຖືກຍາມຝົນ ຝົນແທ້ຝົນວ່າ ຝົນທຸກມື້ເລີຍ. ພໍແຕ່ເຊົ້າແລ້ວກໍອອກມາເລາະ. ງາມແທ້ງາມວ່າ ຂ້ອຍມັກບ່ອນນີ້ແຫຼະ ມັນເຢັນດີ. ມາເກັບຮູບຈັກຮູບກ່ອນ. ຂ້ອຍໄດ້ແຕ່ຮູບຈັກຕອນໜຶ່ງ ເພາະວ່າຖ່າຍໃຫ້ເດັກໆເນາະ ຕົວເອງກໍເລີຍບໍ່ໄດ້ຖ່າຍ ສ່ວນຫຼາຍຖ່າຍແຕ່ວິດີໂອ. ຄັກແທ້ຄັກວ່າເດີພວກເຈົ້າ ເຢັນໆ ຢ່າພາດ ຕ້ອງມາໃຫ້ໄດ້. ຂ້ອຍຖືວ່າມາຕະຫຼອດ ເພາະວ່າມັນບໍ່ໄກເດ້. ມາຢາມອົງຢາມບ້ານ ແລ້ວກໍພາກັນອອກມາຫຼິ້ນເນາະ. ອັນນີ້ລຸງເພັດເປັນຜູ້ພາມາ. ເອົາ ທ່ຽວຊົມໃຫ້ມັນສົມໃຈ ເຢັນ. ໄດ້ຍ່າງລົງໄປ ແລ້ວກໍເກັບພາບບ່ອນນີ້ຕະຫຼອດເລີຍເນາະ. ເປັນບ່ອນໄຮໄລແທ້ໆເລີຍ ທາງໜ້ານີ້. ຖ້ຳທີ່ໃຫຍ່ແທ້ໃຫຍ່ວ່າແຫຼະ. ມາເດີ ທຸກຄົນຕ້ອງມາເດີ ເຢັນໆເດີ. ໂຕຂີ້ດື້ພຸ້ນ ເກັບພາບທຳມະຊາດມາຝາກໃຫ້ທຸກຄົນໄດ້ເຫັນ ແລ້ວຕ້ອງມາເບິ່ງດ້ວຍຕົວເອງເດີ ວ່າຊິຄັກສ່ຳໃດ. ມື້ນີ້ກໍຊິໄດ້ກັບກ່ອນ ບາຍບາຍ ເຈີກັນໃໝ່ໃນຄລິບໜ້າເດີທຸກຄົນ ໄປກ່ອນ.